ຖ່າຍປ້າຍນີ້. ຈອດຢູ່ນີ້ກ່ອນ ແຕ່ວ່າຖ້າຈະເຂົ້າໄປໃນກໍໄດ້ແຕ່ເສຍເງິນ ແຕ່ເຮົາຊິມາຈອດຢູ່ນີ້ເອົາເນາະ ບໍ່ໄດ້ເສຍເງິນ. ເພິ່ນຫາກໍເປີດໃຫ້ບໍລິສັດ ຊິມາຝາກເຄື່ອງໃຫ້ແມ່ປ້າຢູ່ຕ່າງແຂວງ ຢູ່ແຂວງບໍລິຄຳໄຊເນາະ. ດຽວແພັກເຄື່ອງກ່ອນ. ນີ້ຈະເປັນລົດເມທ່ຽວເຂົ້າທ່ຽວອອກ. ກໍຈະອອກໄປທາງຕົວທີ່ເຮົາມາເມື່ອກີ້ນີ້ແຫຼະ. ລົດເມ ທາງເຂົ້າທາງໃນ ເຂົາເຈົ້າຂາຍປີ້ຢູ່ທາງໃນ. ຈະມີບ່ອນກວດ. ຈຸດລ້າງມື. ຈະມີບ່ອນຄົນນັ່ງຖ້າຂຶ້ນລົດ ນີ້ຈະບ່ອນຂອງມັນກໍຈະຜ່ານ ຂີ່ລົດໄປຢູ່ນອກໃນ. ຮັກສາ ເອົາໄປ ພາເຂົາໄປ ແມ່ຊິຝາກມາທັນແນ່ນອນ ຮັບສາວ. ໃສ່ລະ ລູກເອົາລະບໍ່? ເອີ ເອົາລະ. ຕົວເຮືອນຕົວເຮົາຍ່າງມາເມື່ອກີ້ນີ້ ເອົາແລ້ວເຫລອ? ມັນໜັກແລ້ວ ມັນໜັກເລີຍ ຢ່າໄປຫາມັນ. ກົງກະດູກປີ. ສຳລັບມື້ນີ້ ຂອບໃຈທຸກຄົນທີ່ເຂົ້າມາຕິດຕາມຊົມຄລິບຂອງພວກເຮົາ. ຢ່າລືມພາກັນກົດໄລ, ກົດແຊ, ຕິດຕາມ ເພື່ອເປັນກຳລັງໃຈໃຫ້ພວກເຮົາແດ່ເດີ້. ເຈີກັນໃນຄລິບໜ້າ. ຂໍຂອບໃຈ. ບາຍບາຍ.